ມະຫາວິທະຍາໄລແຫ່ງຊາດ ຫຼື ມສ ເປັນມະຫາວິທະຍາໄລເຕັມຮູບແບບແຫ່ງທຳອິດໃນປະຫວັດສາດຂອງ ສປປ ລາວ ທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ພະຈິກ ປີ 1996 ໂດຍການເຕົ້າໂຮມເອົາບັນດາການສຶກສາຊັ້ນສູງ, ເຊິ່ງປັດຈຸບັນຄະນະບໍດີຮັກສາການໂດຍທ່ານສາດສະດາຈານປະລິນຍາເອກ ສົມສີ ຍໍພັນໄຊ ເປັນອະທິການບໍດີມະຫາວິທະຍາໄລແຫ່ງຊາດ ພ້ອມດ້ວຍຄະນະ ແລະ ໃນປັດຈຸບັນ ມະຫາວິທະຍາໄລແຫ່ງຊາດປະກອບມີ 13 ຄະນະວິຊາ ຄື ຄະນະອັກສອນສາດ, ຄະນະວິທະຍາສາດສັງຄົມ, ຄະນະສຶກສາສາດ, ຄະນະນິຕິສາດ ແລະ ລັດຖະສາດ, ຄະນະວິສະວະກຳສາດ, ຄະນະວິທະຍາສາດການກິລາ ແລະ ກາຍະກຳ, ຄະນະວິທະຍາສາດສິ່ງແວດລ້ອມ, ຄະນະກະເສດສາດ, ຄະນະຊັບພະຍາກອນນ້ຳ, ຄະນະວິທະຍາສາດທຳມະຊາດ, ຄະນະວິທະຍາສາດປ່າໄມ້, ຄະນະສະຖາປັດຕະຍະກຳສາດ. ແລະ ຄະນະເສດຖະສາດ ແລະ ບໍລິຫານທຸລະກິດ. ຄະນະເສດຖະສາດ ແລະ ບໍລິຫານທຸລະກິດ ຫຼື ຄສບ ເປັນຄະນະວິຊາໜຶ່ງທີ່ສັງກັດໃນມະຫາວິທະຍາໄລແຫ່ງຊາດ, ໄດ້ສ້າງຕັ້ງຂຶ້ນໃນປີ 1996 ເຊິ່ງໃນປັດຈຸບັນມີຄະນະບໍດີຮັກສາການໂດຍທ່ານ ເພັດສະໝອນ ພົມມະວົງ. ຄສບ ມີພາລະບົດບາດເປັນເສນາທິການໃຫ້ແກ່ອະທິການບໍດີໃນການຈັດຕັ້ງການຮຽນການສອນສາຂາວິຊາເສດຖະສາດ ແລະ ບໍລິຫານທຸລະກິດ. ຄະນະເສດຖະສາດ ແລະ ບໍລິຫານທຸລະກິດ ມີໂຄງສ້າງອາຄານໃນສະພາບແວດລ້ອມທີ່ອຸດົມສົມບູນ ແລະ ເອື້ອອຳນວຍຕໍ່ການຮຽນຮູ້ຂອງນັກສຶກສາ, ເຊິ່ງມີອາຄານຮຽນທັງໝົດສີ່ຫຼັງ ປະກອບມີ ຫ້ອງການອາຈານ ແລະ ຫ້ອງພະແນກການ, ຫ້ອງປະຊຸມ, ຫ້ອງສຳມະນາ, ຫ້ອງຄອມພິວເຕີ, ຫ້ອງສະໝຸດ ແລະ ຫ້ອງຮຽນເຖິງ 28 ຫ້ອງ. ພ້ອມສະຖານທີ່ຈອດລົດທີ່ກວ້າງຂວາງ ແລະ ອຸປະກອນການສິດສອນທີ່ທັນສະໄໝພຽງພໍຕໍ່ນັກສຶກສາ, ເພື່ອຍົກລະດັບການສຶກສາໃຫ້ທຽບເທົ່າກັບສາກົນ. ຄສບ ປະກອບມີທັງໝົດຫ້າພາກວິຊາ ແລະ 11 ສາຂາ ຄື 1. ພາກວິຊາບໍລິຫານທຸລະກິດ ປະກອບມີສາຂາບໍລິຫານທຸລະກິດທົ່ວໄປ ແລະ ສາຂາການຕະຫຼາດ. 2. ພາກວິຊາການເງິນການທະນາຄານ ປະກອບມີສາຂາການເງິນການທະນາຄານ. 3. ພາກວິຊາບັນຊີ ປະກອບມີສາຂາການບັນຊີ, ສາຂາກວດສອບ ແລະ ສາຂາພາສີອາກອນ. 4. ພາກວິຊາການຄ້າ ປະກອບມີສາຂາການຄ້າ. 5. ພາກວິຊາເສດຖະສາດ ປະກອບມີສາຂາເສດຖະສາດພາກລັດ, ສາຂາເສດຖະສາດນຳໃຊ້, ສາຂາເສດຖະສາດວາງແຜນ ແລະ ສາຂາເສດຖະສາດພັດທະນາ ແລະ ການວາງແຜນ. ປັດຈຸບັນມີລະບົບການສຶກສາຫຼັກສູດລະດັບປະລິນຍາຕີ, ຕໍ່ເນື່ອງປະລິນຍາຕີ, ລະດັບປະລິນຍາໂທ, ລະດັບປະລິນຍາເອກ ແລະ ຫຼັກສູດນານາຊາດລະດັບປະລິນຍາຕີໃນສາຂາເສດຖະສາດ, ເຊິ່ງການຮຽນລ້ວນແຕ່ໄດ້ຮັບການສິດສອນໂດຍອາຈານທີ່ມີປະສົບການສູງ ແລະ ມີວຸດທິການສຶກສາລະດັບສູງຈາກພາຍໃນ ແລະ ຕ່າງປະເທດ. ເພື່ອສ້າງບັນດິດທີ່ມີຈະລິຍະທຳສອດຄ່ອງກັບຄວາມຕ້ອງການຂອງສັງຄົມ ແລະ ມີຄວາມເປັນເລີດໃນດ້ານວິຊາການ ເພື່ອຕອບສະໜອງຕໍ່ອົງກອນພາກລັດ ແລະ ເອກະຊົນ. ໃນດ້ານການໃຫ້ໂອກາດທາງການສຶກສາ, ໃນແຕ່ລະປີ, ຄສບ ໄດ້ຮັບທຶນການສຶກສາຈາກບັນດາມະຫາວິທະຍາໄລຮ່ວມຈາກຕ່າງປະເທດ ເຊັ່ນ ມະຫາວິທະຍາໄລເຕັກໂນໂລຊີລາຊະມັງຄະລາຕາເວັນອອກແຫ່ງປະເທດໄທ, ມະຫາວິທະຍາໄລວິກຕໍເຣຍແຫ່ງເວລິງຕັນ, ມະຫາວິທະຍາໄລວິທະຍາສາດມາເລເຊຍ ແລະ ທຶນທີ່ພົ້ນເດັ່ນທີ່ສຸດທີ່ນັກສຶກສາ ຄສບ ໄດ້ຮັບໃນທຸກໆປີຄື ທຶນຈາກມະຫາວິທະຍາໄລເທຄຽວ ປະເທດຍີ່ປຸ່ນ, ເຊິ່ງໃນແຕ່ລະປີຈະມີຈຳນວນສອງທຶນໃຫ້ແກ່ນັກສຶກສາປີ 2 ໃນຫຼັກສູດປະລິນຍາຕີ ແລະ ໃນນັ້ນມີສອງສາຂາຄື ສາຂາເສດຖະສາດ ແລະ ສາຂາບໍລິຫານທຸລະກິດ. ນອກຈາກດ້ານວິຊາການແລ້ວ, ຄສບ ຍັງມີນະໂຍບາຍສົ່ງເສີມ ແລະ ພັດທະນາໃຫ້ນັກສຶກສາເປັນຜູ້ທີ່ມີຄວາມຮູ້ຄູ່ຄຸນນະທຳ ຜ່ານການເຮັດກິດຈະກຳເພື່ອພັດທະນາທັກສະຕ່າງໆ ເຊັ່ນ: ດ້ານການກິລາ ໄດ້ມີການຈັດການແຂ່ງຂັນກິລາພາຍໃນຄະນະ ລະຫວ່າງນັກສຶກສາ ແລະ ຄູອາຈານ ເພື່ອສ້າງຄວາມສາມັກຄີຮັກແພງ ໃນປະເພດກິລາບານເຕະ, ບານສົ່ງ, ເປຕັງ ແລະ ອື່ນໆ. ດ້ານການສະແດງສິລະປະ ໃນທຸກໆປີກໍຈະມີການສະແດງສິລະປະໃນງານສະເຫຼີມສະຫຼອງວັນສຳຄັນຕ່າງໆ ເຊັ່ນ: ງານແຂ່ງຂັນສິລະປະປະຈຳປີ, ງານກິລາ ມຊ, ງານວັນຄູ ແລະ ງານບຸນປີໃໝ່ລາວ ເປັນຕົ້ນ. ດ້ານການປະຕິບັດຕົວຈິງ ໃນທຸກໆປີ, ຄສບ ຈະມີການຈັດງານຕະຫຼາດນັດ ເພື່ອສົ່ງເສີມໃຫ້ນັກສຶກສາມີການແຂ່ງຂັນກັນໃນການປະກອບທຸລະກິດຕົວຈິງ ເພື່ອຮຽນຮູ້ການແກ້ໄຂບັນຫາສະເພາະໜ້າ ແລະ ການສ້າງຄວາມສາມັກຄີພາຍໃນກຸ່ມ. ດ້ານໂຄງການແບ່ງປັນປຶ້ມໃຫ້ນ້ອງອ່ານ ເປັນກິດຈະກຳຂອງຊາວໜຸ່ມຮາກຖານ ຄສບ ເພື່ອລະດົມປຶ້ມແບບຮຽນ, ອຸປະກອນການຮຽນຕ່າງໆ ແລະ ເຄື່ອງນຸ່ງຫົ່ມທີ່ຈຳເປັນ ເພື່ອນຳໄປມອບໃຫ້ແກ່ນ້ອງໆທີ່ຂາດແຄນໂອກາດໃນຂົງເຂດຊົນນະບົດ ແລະ ຕົວເມືອງຕ່າງໆ. ດ້ານທັດສະນະສຶກສາ ການໄປທັດສະນະສຶກສາຂອງ ຄສບ ແມ່ນຈະໄດ້ຈັດຂຶ້ນເພື່ອເປັນການຮຽນການສອນຢູ່ນອກຫ້ອງຮຽນ, ຊຶ່ງໃນແຕ່ລະປີຈະໄດ້ມີການຈັດທັດສະນະສຶກສາ ເພື່ອນຳພານັກສຶກສາອອກໄປສູ່ສະຖານທີ່ສຳຄັນຕ່າງໆ ເພື່ອໃຫ້ນັກສຶກສາໄດ້ຮັບຄວາມຮູ້ ແລະ ປະສົບການໃໝ່ໆ. ນອກຈາກນີ້, ທາງ ຄສບ ຍັງມີໜ່ວຍງານໃຫ້ຄຳແນະນຳດ້ານອາຊີບ ຫຼື CCO ທີ່ຮ່ວມມືກັບອົງກອນທະນາຄານໂລກ ແລະ AusAID ເພື່ອຊ່ວຍເຫຼືອໃຫ້ນັກສຶກສາມີຄວາມຮູ້ ແລະ ມີທັກສະທີ່ສຳຄັນໃນດ້ານການປະກອບອາຊີບຕົວຈິງໃນອະນາຄົດ. ຄະນະເສດຖະສາດ ແລະ ບໍລິຫານທຸລະກິດເນາະ ກໍເປັນຄະນະໜຶ່ງ ຊຶ່ງນອນຢູ່ໃນ 13 ຄະນະວິຊາ ຢູ່ໃນມະຫາວິທະຍາໄລແຫ່ງຊາດ. ຄະນະເສດຖະສາດ ແລະ ບໍລິຫານທຸລະກິດ ແມ່ນມີໂຄງຮ່າງການຈັດຕັ້ງ ນັບແຕ່ມີຄະນະບໍດີ, ຮອງຄະນະບໍດີ, ແລ້ວກໍມີຫົວໜ້າພາກ, ຫົວໜ້າພະແນກ, ຫົວໜ້າຄູອາຈານ. ສະນັ້ນ ຢູ່ໃນຄະນະເສດຖະສາດຂອງພວກເຮົານີ້ ຈະມີອາຈານເນາະ ຈະມີຢູ່ 99 ທ່ານ ແລະ ນັກສຶກສາລະປະມານ 3,500 ຄົນ. ຢູ່ໃນຄະນະເສດຖະສາດ ແລະ ບໍລິຫານທຸລະກິດພວກເຮົານີ້ ຈະມີຢູ່ຫ້າພາກວິຊາ ແລະ ກໍມີຢູ່ເຈັດພະແນກ. ສ່ວນໃນການຮຽນການສອນລະແມ່ນຂຶ້ນຢູ່ກັບຕາມສາຂາວິຊາທີ່ຢູ່ໃນຄະນະເສດຖະສາດຂອງເຮົານີ້ ຈະມີພາກບໍລິຫານທຸລະກິດເນາະ, ພາກວິຊາການບັນຊີ, ພາກວິຊາການເງິນການທະນາຄານ, ພາກວິຊາເສດຖະສາດ ແລະ ພາກວິຊາການຄ້າ. ສະນັ້ນຫັ້ນ ຢູ່ໃນຫ້າພາກວິຊານີ້ ຈະມີຫຼາຍສາຂາຂອງລະບົບການຮຽນຂອງພວກເຮົາເນາະ, ຈະມີລະດັບປະລິນຍາເອກເນາະ ຈະມີຢູ່ໜຶ່ງສາຂາ ກໍຄືສາຂາເສດຖະສາດ, ປະລິນຍາໂທຢູ່ເຈັດສາຂາເນາະ, ແລ້ວກໍມີຢູ່ປະລິນຍາຕີໃນລະບົບປົກກະຕິເນາະ, ໃນລະບົບຕໍ່ເນື່ອງ. ນອກຈາກນັ້ນ ພວກເຮົາພິເສດ ພວກເຮົາຈະມີລະບົບປະລິນຍາຕີນານາຊາດເນາະ ທີ່ວ່າສອນເປັນພາສາອັງກິດຫັ້ນ ສາຂາເສດຖະສາດເນາະ. ສະນັ້ນຫັ້ນ ຢູ່ໃນເປົ້າໝາຍເນາະ ຫຼືວ່າແນວທາງຂອງຄະນະເສດຖະສາດຂອງທຸລະກິດຂອງພວກເຮົານີ້ ແມ່ນເລັງໃສ່ຄວາມຊັດເຈນເນາະ ຫຼືວ່າມີເປົ້າໝາຍທີ່ແນ່ນອນ ພາຍໃຕ້ຄຳຂວັນ ສຶກສາດີ, ມີວິໄນ, ໃສ່ໃຈຄົ້ນຄວ້າວິທະຍາສາດ, ສາມາດພັດທະນາເສດຖະກິດ, ຄິດກ້າວໄກສູ່ສາກົນ. ສະນັ້ນຫັ້ນເນາະ ຈຶ່ງຮຽກຮ້ອງມາຍັງພະນັກງານ, ຄູອາຈານ ແລະກະນັກຮຽນນັກສຶກສາເບິດທຸກພາກສ່ວນ ຢູ່ໃນຄະນະເສດຖະສາດຂອງພວກເຮົານີ້ ເຮັດແນວໃດກໍແມ່ນໃຫ້ປະຕິບັດຕາມແນວທາງນະໂຍບາຍຂອງພັກຂອງລັດຫັ້ນແຫຼະເນາະ, ກໍຄືແນວທາງນະໂຍບາຍຂອງກະຊວງສຶກສາ, ຂອງມະຫາວິທະຍາໄລແຫ່ງຊາດ, ໂດຍສະເພາະກໍແມ່ນຂອງຄະນະເສດຖະສາດ ແລະ ບໍລິຫານທຸລະກິດພວກເຮົານີ້ ເຮັດແນວໃດຮ່ວມແຮງ ຮ່ວມຈິດຮ່ວມໃຈກັນ ສ້າງ ແລະ ກະບຸກທະລຸໃຫ້ໄດ້ຕາມເນື້ອໃນຈິດໃຈຂອງຄຳຂວັນ ແລະ ກະວິໄສທັດພາລະກິດຂອງພວກເຮົາຫັ້ນ ເພື່ອພ້ອມກັນກ້າວໜ້າ ແລະ ກະທັນສະໄໝໃນພາກພື້ນ ແລະ ສາກົນ. ມາຮ່ວມເປັນສ່ວນໜຶ່ງກັບພວກເຮົາ ເພື່ອກ້າວໄປຂ້າງໜ້າພ້ອມໆກັນ ທີ່ຄະນະເສດຖະສາດ ແລະ ບໍລິຫານທຸລະກິດ, ຄະນະຊັ້ນນຳຂອງຄົນຍຸກໃໝ່.